ຜູ້ສາວໃນໝູ່ບ້ານຜາພີລາງ. ສະບາຍດີເດີຜູ້ສາວ. ສະບາຍດີ. ໂດຍ. ສາວວິລະນີ້ຂາວອີ່ຫຼີເນາະ ບໍ່ໄດ້ມາທາງນີ້ດົນລະ. ມາແຕ່ບ້ານເລີຍ. ມາແຕ່ເມືອງພີນເລີຍ. ໂອ້ ເມືອງພີນພຸ້ນນະ. ໂດຍ. ໂອເຄ ໄປຊື້. ໂອ້ຍ ບໍ່ຜາ ລະເບີດເນາະ ຕຸ້ມ ລະເບີດໃນຄັກ ແຂງໃນຫີນ ຫີນຜາມັນແຂງ ແຂງກວ່າລະເບີດນະ ເຊື່ອນີ້. ໂອເຄພີ່ນ້ອງ ບັດນີ້ກຳລັງຊິເລີ່ມເດີນທາງໄປທາງເມືອງວິລະບູລີພຸ້ນແຫຼະພີ່ນ້ອງເອີຍ. ລົດໃຫຍ່ ທີມງານມາຮັບແລ້ວທ່ານຜູ້ຊົມເອີຍ ຕອນນີ້ເນາະ ກຳລັງຊິເດີນທາງທ່ານຜູ້ຊົມເອີຍ ຖືເຄື່ອງຖືຂອງເຕັມເລີຍ ຄົບເລີຍ. ໄປເບິ່ງນຳກັນທ່ານຜູ້ຊົມ ບັດນີ້ທາງເມືອງວິລະບູລີພຸ້ນແຫຼະ. ຕອນນີ້ຍັງຢູ່ເຊໂປນຢູ່ ກຳລັງເດີນທາງໄປ ທີມງານພີ່ນ້ອງ. ສະບາຍດີເດີ. ສະບາຍດີ. ເຈົ້ານະ ໄປຜະຈົນໄພທາງເມືອງວິລະບູລີ ລອງເບິ່ງເນາະມື້ນີ້. ໂອເຄ ດຽວຮັບຊົມນຳກັນພີ່ນ້ອງ ທາງເມືອງວິລະບູລີມື້ນີ້ ເດີນທາງໄປນຳກັນເລີຍ. ເອົາ ຫ້ອງໄວ້ ເປີດໃໝ່. ນີ້ຜາຂະຍອງ ຮອດຜາຂະຍອງ ທາງເຂົ້າເມືອງວິລະບູລີ. ນີ້ ໂອ້ ເຈົ້າເອົາຫີນໄປບົດເສັ້ນທາງ. ທາງເຂົາເຈົ້າສູງ ສູງ ໄດ້ປະມານ 20% ເນາະ ຄົນເອົາຫີນ ມາທາງເຊໂປນ ນຳມານຳພຽງສາວນີ້ ກຳລັງ ຄັນພະນັກງານຂີ້ຄ້ານໄປການນີ້ນະ. ໂອ້ຍ ຖ່າຍຮູບນຳພວງ ກຳລັງເດີນທາງໄປທາງເຂົ້າຕົວເມືອງວິລະບູລີ. ແລ້ວ ດິນແຖວນີ້ເປັນດິນຕາຍໝົດເດ້ນີ້ ທາງພື້ນເຂົາເຈາະມາແລ້ວ. ແມ່ນຫວາ? ໂອ້ຍ ແນ່ນອນແຫຼະ ໄກໆປານນີ້ ບໍ່ງ່ວງດອກ. ແຕ່ເກົ່ານະ ເຂົາຈະຊື້ 2 ຕື້ ບໍ່ຂາຍ ຈະໄດ້ 5 ຕື້ ແລ້ວກໍລາວຂາຍວ່າຮອດສະພາ ຢູ່ຕໍ່ມາແລ້ວ ລາວຈະໄດ້ 3 ຕື້ 5 ຕື້ເຂົາກໍບໍ່ເອົາບັດນີ້ ແມ້ແຕ່ຕື້ດຽວເຂົາກໍບໍ່ເອົາບັດນີ້. ສອງ ສາມ ສີ່ ເອົາເບິດເລີຍ. ຄຳກໍບໍ່ແມ່ນມັນຊິຢູ່ໃນ ຮອດບໍ່ຄຳແລ້ວພີ່ນ້ອງ ບໍ່ຄຳເມືອງວິລະບູລີຕອນນີ້. ໂອ້ ໃຫຍ່. ຄັບ ຄັບ. ໂອ້ ໃຫຍ່ອັນນີ້ລົດນີ້ເນາະ ຍັງບໍ່ໃຫຍ່ປານໃດ. ໄຟແດງໄຟດຳ ເຂົາຕັດ. ບໍ່ຄຳ ບໍ່ຄຳ. ມາກາງເວັນລະດີກວ່າ. ກໍຍັງສະບາຍຢູ່. ເລັກ ເປັນຫຍັງບໍ່? ຂັບລົດ ຂັບລົດ ກາງຄືນກາງເວັນນະ. ໜອງເຈາະຢູ່ພື້ນເດ້ນີ້ເນາະ. 14 ມື້ກາງເວັນ 14 ມື້ກາງຄືນ. ມັນເລິກສ່ຳໃດວະຢູ່ນີ້? ກາງເວັນ 7 ມື້ກາງຄືນ. ເດ້ ທໍ່ໂຕເຮົາເຫັນເລີຍວ່າ ທໍ່ນີ້ແຫຼະ ຫາສົ່ງ ເຂົາດູດເອົາ ດູດນ້ຳ ແຮ່ ນີ້ ດູດນ້ຳນີ້ແຫຼະ ຢູ່ພື້ນນີ້ ມັນເປັນແຮ່ທາດ. ປ່ອຍໂດນເນາະ ລັກປ່ອຍ ເຂົາຮ້າຍບໍ່ຈັກ ຮ້າຍແນ່ນອນ. ມີຄົນຈັບສັນຍານ ວັນນີ້ເຂົາໃຫ້ອັນນັ້ນຕົກເລີຍໂດນເຈົ້າ. ຈະແມ່ນບໍ່ໄດ້ມີໃຜມາຖ່າຍຈັກເທື່ອ. ແມ່ນ ບໍ່ໄດ້ມີໄດ໋. ບໍ່ຄຳ ບໍ່ຄຳ. ໄປແມ່ໝໍນີ້ ໃຊ້ໃບຖ່າຍ ບໍ່ແມ່ນ ລົດຫ້າມແຊງກັນ ເພິ່ນບໍ່ໃຫ້ຖ່າຍ. ໄປນະ ທາງໄປເນາະ ບໍ່ຄຳ. ຈັບຕາກແດດເລີຍ ເຂົາເຫັນ ມັນຮ້ອນນີ້ຕາຍສີໝົດເດ້. ບໍ່ມຸງໃຫ້ພະນັກງານອີກເນາະ. ຈອດທຸກມື້ ທຸກມື້ ສີຕາຍໝົດລົດ. ເພື່ອເຂົາຊິເມືອໃຫ້ເຂົາໄດ້ເມືອ. ແມ່ນ ທຸກມື້ ທຸກມື້ເລີຍ. ຫາຜ້າມາປົກໄວ້ກໍໄດ້. ກະເຊົ້າກະແລງ. ງສ່ຳໃດຈະວ່າຫີນເນາະ ຢູ່ພື້ນນະ. ບໍ່ມີຫຍັງເໜືອມະນຸດນະໃນໂລກ. ຮອດເມືອງ ໃກ້ຊິຮອດຕົວເມືອງ ກາງເມືອງວິລະບູລີແລ້ວທ່ານຜູ້ຊົມ ແຕ່ວ່າເຮົາຍັງຊິເດີນທາງອອກໄປທາງນອກຕົວເມືອງອີກ ໄປທາງທ່ານາງລາວ ໄປທາງບ່ອນພະເຈົ້າອົງແສນພຸ້ນແຫຼະພີ່ນ້ອງ. ຮອດຕົວເມືອງວິລະພີ່ນ້ອງ ຕອນນີ້ ອໍ ຕົວໃຫຍ່ເລີຍດຽວນີ້ ຈະເລີນເລີຍດຽວນີ້ພີ່ນ້ອງ ເມືອງໃຫຍ່ກວ້າງ ຄົນຫຼາຍດຽວນີ້. ເມືອງວິລະບູລີ. ເຮົາກິນເຂົ້າກ່ອງນະ ເຂົ້າກ່ອງ ເອົາເຂົ້າຂ້າງໝູ່ບ້ານຂ້າງເຊັນ. ຮັລໂຫຼ ຕື່ນແລ້ວບໍ່? ຊື້ເຂົ້າພີ່ນ້ອງ ທາງເມືອງວິລະບູລີຕອນນີ້ພີ່ນ້ອງເອີຍ. ໄຂ່ຕົ້ມ ໄຂ່ຕົ້ມ. ຊື້ເຂົ້າຢູ່ທາງເມືອງວິລະ. ໂອ້ ຕົວເມືອງໃຫຍ່ແຮງວິລະຕອນນີ້. ໂອ້ ເບຍລາວຂົມນະເຮີ້ຍ. ບໍ່ມີໄສ້ງ່ອນ. ໜ້າຈະມີຢູ່ ເບຍໄສ້ງ່ອນ. ຫັ້ນເດ ເຫັນບໍ່? ນີ້ ເບຍລາວກິນບໍ່ໄດ້. ບໍ່ໄດ້ ຊື້ມາດຽວເລີຍທີນີ້. ມັນຂົມເບຍລາວເນາະ ປີ້ງນົກ ປີ້ງໝູ ຫວານໝູ ຫວານໝູ ໝູຫວານ ມາແຕ່ສະຫວັນ. ປີ້ງເທົ່າໃດເດເນາະ? ເອົາປີ້ງໜຶ່ງ. ຄືຂອງກິນ ໄປກິນ ນັ່ງກິນຢູ່ແຖວອັນບ້ານຫົວຝາຍ ແຖວອັນທ່ານາງລາວເນາະທ່ານຜູ້ຊົມ. ກຳລັງຊື້ຂອງກິນຢູ່ໃນຮ້ານຄ້າທາງເມືອງວິລະບູລີແຫຼະນ້ອງເອີຍ. ຢູ່ໃນກາງເມືອງເລີຍຕອນນີ້. ປ້າໂທ້ ເມືອງວິລະບູລີນີ້ໃຫຍ່ແລ້ວເດພີ່ນ້ອງ ຕອນນີ້ເປັນຈະເລີນລະ ສ່ຳສະຫວັນນະເຂດ ສ່ຳແຂວງສະຫວັນນະເຂດລະພີ່ນ້ອງເອີຍເນາະ. ນີ້ໃຫຍ່ສ່ຳ ຄັນບໍ່ບອກວ່າເປັນເມືອງວິລະບູລີນີ້ ຄິດວ່າຢູ່ໃນທາງຕົວເມືອງແຂວງສະຫວັນນະເຂດລະພີ່ນ້ອງ. ເບິ່ງເສັ້ນທາງກັບເບິ່ງການຄວາມຈະເລີນເນາະ ຢູ່ເຂດຊົນນະບົດພີ່ນ້ອງ ທາງເມືອງວິລະບູລີ ມາທາງພະທາດນາງລາວເນາະ ເຂດປ່າເນາະພີ່ນ້ອງ ຕົ້ນໄມ້ໃຫຍ່ຫຼາຍພີ່ນ້ອງເອີຍ ເຂດສະຫງວນປ່າໄມ້ວ່າຊັ້ນຊະເນາະທ່ານຜູ້ຊົມ. ເປັນຜາເປັນພູສູງເລີຍນະທ່ານຜູ້ຊົມ. ໂອ້ ສູງຄັກອີ່ຫຼີເນາະ. ຢ່າທ້ວງຢ່າຖາມກັນເດີ ເຈົ້າຖິ່ນເຈົ້າຖານມາທ່ຽວ ມາທ່ຽວມາຮັບຊົມແຫຼ່ງທຳມະຊາດສົດງົດງາມ. ໂຕພີ່ນ້ອງທ່ານຜູ້ຊົມ ເປັນຜາ ອັນນີ້ເປັນຜາພີ່ນ້ອງ ຜາທີ່ວ່າ ໂຕ ດຽວຈອດລົດຊິຖ່າຍໃຫ້ແຈ້ງໆຄັກໆເລີຍທ່ານຜູ້ຊົມເນາະ. ອັນນີ້ຍັງຂີ່ລົດຢູ່ພີ່ນ້ອງ ການເດີນທາງ ຄລິບນີ້ກໍຄືການເດີນທາງນະ ສຳລັບຄລິບນີ້ກໍແບບຖ່າຍໃນການເດີນທາງເນາະພີ່ນ້ອງ ແຕ່ວ່າຮອດຈຸດທີ່ວ່າ ວິວງາມອີ່ຫຼີທ່ານຜູ້ຊົມເອີຍ ທາງເມືອງວິລະບູລີ ເມືອງຊ່າ ເມືອງລື. ຮະ ມີແຕ່ພູແຕ່ຜາພີ່ນ້ອງ. ໂອ້ ໄປຊື້ທູບກ່ອນຊະ. ໂອ້ຍ ໄປຖ່າຍແຕ່ທີ່ແດງ. ດຽວລົງໄປເບິ່ງທູບກ່ອນພີ່ນ້ອງເອີຍ. ມາຮອດບ້ານ ຍັງບໍ່ທັນຮູ້ພີ່ນ້ອງ ແຕ່ວ່າຊິໄປເບິ່ງທູບຢູ່ຮ້ານຄ້າພີ່ນ້ອງເອີຍເນາະ. ດຽວເບິ່ງນຳກັນເດີທ່ານຜູ້ຊົມເດີ. ມາໝູ່ບ້ານ ຈັກໝູ່ບ້ານຫຍັງ. ນີ້ຮ້ານຄ້າ ຮ້ານຄ້າໃນໝູ່ບ້ານ ບ້ານຫຍັງເກາະນີ້ຮະ? ຮະ? ບ້ານຜາພີລາງບໍ? 28. ຄືບໍ່ເອົາຫ້າອັນເລີຍ? ມັນມີແຕ່ສີ່ ມີແຕ່ສີ່. ໂອ້ ໂອ້ ຜູ້ສາວ ຜູ້ສາວໃນໝູ່ບ້ານຜາພີລາງ. ສະບາຍດີເດີຜູ້ສາວ. ສະບາຍດີ. ໂດຍ. ສາວວິລະນີ້ຂາວອີ່ຫຼີເນາະ ບໍ່ໄດ້ມາທາງນີ້ດົນລະ. ມາແຕ່ບ້ານເລີຍ. ມາແຕ່ເມືອງພີນເລີຍ. ໂອ້ ເມືອງພີນພຸ້ນນະ. ໂດຍ. ໂອເຄ ໄປຊື້ທູບ ໄປຊື້ທູບໃນຮ້ານຄ້າ. ຖອນເງິນທອນບໍ່? ໂອ້ ຮ້ານຄ້າໃນບ້ານຜາພີລາງ. ແມ່ນ ແມ່ນ ແມ່ນ. ບໍ່ໄປຫຼິ້ນທາງນັ້ນບໍ່? ໄປຢູ່. ໂອ້ໂຫ ມື້ໃດມີຄາເວກໍໄປ. ໂອເຄ ມື້ນີ້ບໍ່ໄປບໍ່? ຄາເວ. ໂດຍ ໂດຍ ໄປກ່ອນ. ໂດຍ ດຽວພີ່ນ້ອງ ດຽວເຮົາໄປເບິ່ງທາງຫຍັງເຂົາເອີ້ນ ຫົວຝາຍນາເຕີເນາະ. ດຽວເບິ່ງນຳກັນທ່ານຜູ້ຊົມເອີຍ. ໂອ້ຍ ບໍ່ຜາ ລະເບີດເນາະ ຕຸ້ມ ລະເບີດໃນຄັກ ແຂງໃນຫີນ ຫີນຜາມັນແຂງ ແຂງກວ່າລະເບີດນະ ເຊື່ອນີ້. ອັນໂຕເຂົາເຈົ້າລອດໄປອັນເມືອງອັນນະ ບັງບົດ ເມືອງອັນນະ ທາງໃດເສີດ? ໂຕຂ້າມພູໄປອີກຫັ້ນນະ. ຮະ? ເມືອງຊຽງຂອງ ຢູ່ວິລະນີ້ໃດ ມັນມີອີກບ່ອນໜຶ່ງອີກ. ຖ້ຳນາງລອດ ຖ້ຳລອດນະບໍ່? ຖ້ຳລອດ. ມີຖ້ຳຢູ່ບ້ານນາເຕີຕະຫຼາດນີ້. ເອີ ຕົວນັ້ນແຫຼະ ເຂົາເຈົ້າລອດໄປແຫຼະ. ໄປເທື່ອໜຶ່ງຖ້ຳລອດນະ ເຢັນໆ ເຂົ້າໄປໃນ. ມັນມີຂ້າມໄປ ລອດຖ້ຳໄປແລ້ວ ມັນມີບ້ານອີກຢູ່ນະ ເຂົາເອີ້ນວ່າ ບ້ານລັບແລ ບ້ານລັບແລບໍ່ ບ້ານຫຍັງເຂົາເອີ້ນນະ. ກຳລັງເຂົ້າໄປໜອງທາດາຜາບຸນພີ່ນ້ອງ. ອັນນີ້ເຂົາເອີ້ນຜາບຸນແມ່ນບໍ່ແຖວນີ້? ໄດ້ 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 ໄດ້. ກັນໄວ້ ຂົວເນາະ ຂົວ. ສວຍນະ ມັນຈະໄປພຸ້ນ. ໄປ.